ພີ່ ໂທ້ ມາເດີເນາະ. ໂອ້ຍ ພີ່ນ້ອງເອີຍເນາະ. ເອົາເສົາໜ້າໃຫຍ່ເລີຍ ໜ້າ 18 ເນາະ ເພາະວ່າໜ້າອັນສ່ຳເສົານີ້ບໍ່ມີ. ເພິ່ນວ່າເພິ່ນບໍ່ໄດ້ເຮັດເສົານ້ອຍວ່າຊັ້ນ ພີ່ນ້ອງເອີຍເນາະ ກໍເລີຍເອົາໂຕໃຫຍ່ເລີຍ. ປະຕູບໍ່ຕ້ອງແບກນຳເພິ່ນກໍຢ່າ ໜັກ ປະຕູເອີຍເນາະ. ເບິ່ງຊື່ໆໄດ້ເຈົ້ານະເນາະ ແອວຫັກແທ້ໆ ໃຫ້ຊ່າງເພິ່ນເຮັດແລ້ວກັນ. ໂທ້ ເສົາບາກນະບໍ່ມີ ເສົາບາກເພິ່ນບໍ່ ຄຳວ່າມື້ອື່ນນີ້ເປັນໄປໄດ້ບໍ່? ຄັນມື້ອື່ນລະຫວ່ານແຕ່ແລງນີ້ລະຫວ່ານຄົນ. ຫາຄູ່ຫາຄົນເດີ ມື້ແລງເດີ. ເຮົາຂຶ້ນມາຮອບນີ້ແມ່ນໃຫ້ໄດ້ມ້າງ ແລ້ວກໍໃຫ້ໄດ້ຕັ້ງຊົງຕັ້ງເສົາເນາະ. ກໍຫ້ອຍ ອັນທີມຊ່າງຜູ້ໜຶ່ງຄືບໍ່ເຫັນ ເພິ່ນໄປໃສມື້ນີ້? ເອົາລົງມັນໄປລົດນະ. ໂອ້ ເອົາມັນລົງລົດ. ໂອ້ ບໍ່ໄດ້ພັກບໍ່ໄດ້ເຊົາເນາະ ບຸກຕະຫຼອດເລີຍ. ເຫຼົາໄມ້ກົບໄມ້ໄວ້ກ່ອນ ມັນຈັ່ງອັນນ່າ ບໍ່ເຄີກໃນເວລາເຮັດເນາະ ອ້າຍເນາະ. ໂທ້ ພີ່ນ້ອງເອີຍ ລົດຈົນເງີງມື້ນີ້ເນາະ ຈັດຂອງໜັກ ຂອງແກ່ງ ຂອງແຂງມາໃຫ້ນ້ອງບຸດສະບາຕາຄົມມື້ນີ້ ພີ່ນ້ອງເອີຍເນາະ. ລົດຂ້ອຍຈົນເງີງ ຢາງຈົນແປ້ນ ພີ່ນ້ອງເອີຍເນາະ. ຖາມທາງຮ້ານສາຍຫຼໍ່ເສົາເຮົາວ່າ ຈັກໂລອັນນີ້ວ່າຊັ້ນ ເພິ່ນວ່າປະມານ 57 ໂລ ພີ່ນ້ອງເອີຍ. 57 ຄູນ 9 ບາດນີ້ເນາະ 9 5 45 ປະມານ 400 500 ກິໂລເນາະ. ອໍ ເກືອບເຄິ່ງຕັນ ພີ່ນ້ອງເອີຍ. ຢູ່ຫຼັງລົດບ່າວຈັນມື້ນີ້ເນາະ. ໂອ້ ກ່ອນອື່ນກະຕ້ອງແຈ້ງພີ່ແຈ້ງນ້ອງກ່ອນເດີ ພີ່ນ້ອງເດີເນາະ. ເສົາແບບຕໍ່ ເພິ່ນບໍ່ໄດ້ເຮັດ ພີ່ນ້ອງເອີຍເນາະ. ຖາມຮ້ານໃດກະບໍ່ມີເນາະ. ມື້ນີ້ກະມາລາຍງານໂຕຊ້າແດ່ໜ້ອຍໜຶ່ງ ເພາະວ່າຕາມຫາເສົາເນາະ ບໍ່ໄດ້ເຮັດວ່າຊັ້ນ ແບບນັ້ນ ພີ່ນ້ອງເອີຍເນາະ. ເທົ່າໃດຮ້ານ ເທົ່າໃດຕົບ ເທົ່າໃດຕ່າວ ມີແຕ່ແບບນີ້ ພີ່ນ້ອງເອີຍ. ແລ້ວກະທາງບ່າວຈັນຊິໃຫ້ຊ່າງເພິ່ນບຸນຮູໝ່ອງກາງເນາະ ບຸນຕົງກາງ ແລ້ວກະເອົາເຫຼັກເສັ້ນໃສ່ ມັນຊິປະມານຂໍ້ມືນະ ປະມານອັນວ່ານິ້ວມືໜຶ່ງ ປົກກະຕິ ພີ່ນ້ອງເອີຍ. ແຕ່ວ່າໂຕນັ້ນເພິ່ນບໍ່ໄດ້ເຮັດແລ້ວວ່າຊັ້ນ ພີ່ນ້ອງເອີຍເນາະ ກໍເລີຍເອົາແບບນີ້ ເອົາຄວາມສູງ 50 ເຊັນ ພີ່ນ້ອງເອີຍເນາະ ໃຫ້ເຮືອນເພິ່ນສູງແດ່ໜ້ອຍໜຶ່ງວ່າຊັ້ນຊະ. ເອົາ ໃດໆກໍຊິໃຫ້ຊ່າງເພິ່ນແກ້ໄຂເອົາເດີ ພີ່ນ້ອງເດີ ມັນບໍ່ມີເນາະ. ເທົ່າໃດມື້ແຕ່ ພີ່ນ້ອງ ຫານີ້ບໍ່ໄດ້ເນາະ. ເພິ່ນວ່າເພິ່ນຢ່າເຮັດແລ້ວວ່າຊັ້ນເນາະ. ອ່ະ ກ່ອນອື່ນ ພີ່ນ້ອງເນາະ ຕອນນີ້ທາງບ່າວຈັນມາຮອດຈອດເຖິງແລ້ວ ພີ່ນ້ອງເອີຍ ບ້ານແກ້ງທອງ ບ້ານຂອງນ້ອງບຸດສະບາຕາຄົມເນາະ. ອ່ະ ກ່ອນອື່ນ ພີ່ນ້ອງ ກາບທັກທາຍສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງ ໝູ່ເພື່ອນກັນເບິດສູ່ຄູ່ສູ່ຄົນ. ເຈີກັນກັບບ່າວຈັນອີກແລ້ວ ພີ່ນ້ອງເອີຍເນາະ. ມາຮອບນີ້ກະມາສາຍດຽວຄືເກົ່າ ພີ່ນ້ອງເອີຍ. ທາງບ່າວເຜິ້ງ ບ່າວບຸນເພິ່ນມານຳຫຼັງເນາະ ບ່າວຈັນເດີນທາງມາກ່ອນ ພີ່ນ້ອງເອີຍ. ຕອນນີ້ກະເຂົ້າມາພີ້ແລ້ວ ພີ່ນ້ອງ ມາອັບເດດຄວາມຄືບໜ້າຂອງບ້ານນ້ອງບຸດສະບາເຮົາ ພີ່ນ້ອງເອີຍເນາະ. ມາແລ້ວກະ ໂອ້ໂຕ ພໍ້ກັບເພິ່ນປະກອບເສົາເນາະ ພີ່ນ້ອງເນາະ ເປັນງິເປັນງິມຮຽບຮ້ອຍ ພີ່ນ້ອງເອີຍເນາະ. ຕຽມຍົກຕຽມຍໍແລ້ວວ່າຊັ້ນເນາະ. ອ່ະ ຈັ່ງໃດກໍຂອບພະຄຸນທາງພໍ່ແມ່ໃຈດີເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ພໍ່ໃຈດີ ຫຼາຍໆທ່ານທີ່ຮ່ວມກັນສົມທົບເຂົ້າມາໃນເຮືອນຫຼັງນີ້ ພີ່ນ້ອງເອີຍເນາະ. ກະເອົາ ໂດຍລຳພັງຂອງພວກເຮົານີ້ບໍ່ສາມາດເຮັດເຮືອນຫຼັງໜຶ່ງໄດ້ເນາະ ມີແຕ່ອາໄສພໍ່ໃຈດີແມ່ໃຈດີເນາະ ເອື້ອຍໃຈດີອ້າຍໃຈດີພຸ້ນແຫຼະ ພີ່ນ້ອງເອີຍເນາະ ໃຫ້ການສະໜັບສະໜູນ ຈຶ່ງເກີດໃຫ້ພວກເຮົາມີການປຸກສ້າງໄດ້ເນາະ. ເອົາ ມອບຄວາມສຳເລັດແຕ່ລະບ້ານແຕ່ລະຫຼັງຄາໃຫ້ທາງພໍ່ແມ່ໃຈດີ FC ເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີເນາະ. ເອົາ ມື້ນີ້ມາເບິ່ງ ມາເອົາຂອງໜັກລົງຈາກລົດກ່ອນ. ໂອ້ຍ ພີ່ນ້ອງເອີຍເນາະ ພີ້ ໂທ້ ມາເດີເນາະ. ອ້າຍຊ່າງ ອ້າຍຊ່າງເອີຍ ຂໍເຫື່ອຂໍແຮງມາຍໍຂອງໜັກລົງຈາກລົດແດ່ ຢ້ານຢາງລົດແຕກເດ້ ພີ່ນ້ອງເອີຍ. ໂອ້ຍເນາະ ເນາະ. ໂອ້ ຄິດວ່າຊ່າງບໍ່ໄດ້ມາເຮັດມື້ນີ້ ບໍ່ໄດ້ໂທຫາ ລືມໂທຫາເນາະ ບໍ່ໄດ້ກິນ M100 ແລ້ວມື້ນີ້ ພີ່ນ້ອງເອີຍເນາະ. ດຽວຊິບອກໃຫ້ເຂົາ ບ່າວບຸນເພິ່ນມາເອົາ ຊື້ມາແລ້ວກັນເນາະ. ສະບາຍດີເດີຊ່າງເດີ. ສະບາຍດີ. ສີ່ຊ່າງ ເອີຍ ສາມຊ່າງເນາະ ສີ່ທັງອັນປະຕູ ພີ່ນ້ອງເອີຍ. ໜັກເດ້ອ້າຍ ຄ່ອຍໝູນອອກມາເດີ ເດີ ໜີບມືເດີ. ແປັບໜຶ່ງ. ໄປເລີຍ ໄປເລີຍ ໄປເລີຍ. ເດີ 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 ໂອ້ຍ ພີ່ນ້ອງເອີຍເນາະ ນີ້ ເອົາເສົາໜ້າໃຫຍ່ເລີຍ ໜ້າ 18 ເນາະ ເພາະວ່າໜ້າອັນສ່ຳເສົານີ້ບໍ່ມີ. ເພິ່ນວ່າເພິ່ນບໍ່ໄດ້ເຮັດເສົານ້ອຍວ່າຊັ້ນ ພີ່ນ້ອງເອີຍເນາະ ກໍເລີຍເອົາໂຕໃຫຍ່ເລີຍ. ປະຕູບໍ່ຕ້ອງແບກນຳເພິ່ນກໍຢ່າ ໜັກ ປະຕູເອີຍເນາະ. ເບິ່ງຊື່ໆໄດ້ເຈົ້ານັ້ນເນາະ ແອວຫັກແທ້ໆ ໃຫ້ຊ່າງເພິ່ນເຮັດແລ້ວກັນ. ໂທ້ ເສົາບາກນະບໍ່ມີ ເສົາບາກເພິ່ນບໍ່ໄດ້ເຮັດ ພີ່ນ້ອງເອີຍເນາະ. ໂອ້ໂທ້ 50 ກວ່າໂລ ມັນຄືໜັກແທ້ເນາະ. ຖາມອັນຊ່າງເພິ່ນວ່າ 57 ໂລ ຄືໜັກກວ່າກະເປົາເຂົ້າເນາະ. ກວ່າໄປຈັກ 57 ນີ້ ພີ່ນ້ອງເອີຍ. ນອນລົງ ນອນລົງກ່ອນ. ເດີ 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 ເດີ. ໂອ້ຍ ພີ່ນ້ອງເອີຍເນາະ ລົດບ່າວຈັນມື້ນີ້ແກ່ຂອງໜັກເລີຍ ພີ່ນ້ອງເອີຍ ມື້ນີ້ເນາະ. ຈັດໜັກຈັດເຕັມໃຫ້ນ້ອງບຸດສະບາເພິ່ນ. ໂທ້ ໂອ້ ລົດຈົນໝຸ່ນ ພີ່ນ້ອງເອີຍເນາະ. ເດີ ເດີ ໃຫ້ເດີ ເກົ້າຕົ້ນເນາະ ຕົ້ນລະ 130,000 ພີ່ນ້ອງເອີຍ. 130,000 ຕໍ່ຕົ້ນເນາະ. ເພິ່ນຫຼອມໄວ້ແຕ່ດົນແລ້ວວ່າຊັ້ນ. ເດີ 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 ພີ່ນ້ອງເອີຍເນາະ. ທູດມາໂລດ ອ້າຍ ດຶງມາໂລດ ຢ່າມັນດອກ. ອັນນີ້ໄດ້ສະ ມັນໄດ້ນັ້ນເດ້ເນາະ ມັນໄດ້ຂູດເດ້. ດຽວຊິໄປລ້າງເອົາເນາະ ບໍ່ເປັນຫຍັງດອກ ມັນມີຮອຍອັນນີ້ຢູ່ ມັນມີແນວກັນຢູ່ ລອຍຢູ່. ໝູນເອົາ. ໂອ້ ໜັກອີ່ຫຼີ ລົດຈົນເງີງ. ໂທ້ ນ້ອງບຸດໄປໃສພໍ່ມື້ນີ້? ບຸດໄປຊວນນາງບົວໄປປູກມັນ. ໂອ້ ໄປອັນສວນນ້ອງຫົວ. ເຈົ້າ. ໂອ້ ໄປຊ່ອຍນ້ອງຫົວປູກມັນ. ເພິ່ນໄປຊ່ອຍໝູ່ເອົາ ພີ່ນ້ອງ ບໍ່ໄດ້ເຮັດສວນຕົວເອງ. ໃກ້ໂຮງຮຽນນີ້ນະ. ໂອ້ ໂອ້ ເດີ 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 ມັນງັດ ມັນງັດ. ງານໜັກຈະດີມື້ນີ້ ພີ່ນ້ອງເອີຍ. ຜູ້ໜຶ່ງຜູ້ດຽວນີ້ແມ່ນໄຫ້ລົດແທ້ໆເນາະ. ໂທ້ ເບົາຍ່ອງໆ ບາດນີ້ລົດຂ້ອຍ ພີ່ນ້ອງເອີຍ. ໂອ້ໂທ້ ເນາະ ໜັກອີ່ຫຼີ ເສົາຄວາມສູງ 50 ເຊັນເນາະ ແລ້ວຊິໃຫ້ຊ່າງເພິ່ນຂຸດບໍ່ເສົາລົງໃຫ້ປະມານພຽງນີ້ເນາະ ຂຸດລົງຈາກໜ້າດິນລົງຫັ້ນນະ ພໍໄດ້ອັນນະເທປູນກັບແຮ່ໃສ່ ພໍໄດ້ມັນຍຶດໄວ້ເນາະ ພໍບໍ່ໃຫ້ມັນຕີງໝົດເລີຍ. ນີ້ກໍສູງຢູ່ບໍ່ອ້າຍ? ກ້າວ່າເຮືອນນີ້ ເພາະວ່າອັນຊ່າງເພິ່ນຕັດເສົາຄວາມສູງເທົ່າໃດກໍ? ແມັດ 30 ແມັດ 30 ໃສ່ 50 ເປັນແມັດ 80 ເນາະ. ໂທ້ ສ່ຳຊິຮອດ 2 ແມັດເດ້ພີ່ນ້ອງເອີຍ ຢື້ມືບໍ່ຢາກເຖິງເດ້ເນາະ. ອັນນີ້ອ້າຍ ອັນ ແບບວ່າ ສົມມຸດວ່າເຮົາຢາກໃຫ້ເຈາະນີ້ແລ້ວເອົາເຫຼັກໃສ່ນີ້ໄດ້ບໍ່? ມີແນວເຈາະຢູ່ບໍ່? ບໍ່ມີບໍ່? ໂອ້ ຄືຢູ່ເຂົາເຮັດອັນມີແຫຼະ ໂຕເຂົາໃສ່ເຫຼັກເລີຍນະ. ເພິ່ນບໍ່ໄດ້ເຮັດ ເພິ່ນວ່າ ມີແຕ່ແບບນີ້ ຢ້ານວ່າມີອັນວ່າ ມີອັນວ່າສະຫວ່ານເຈາະແລ້ວເອົາເຫຼັກເສັ້ນຕອກໃສ່ນະ ບໍ່ມີບໍ່? ຢ້ານມັນແຕກຕິ? ຢ່າແຫຼະ ຊັ້ນ ຄຳວ່ານີ້ກະ ແບບນີ້ກະຫຼາຍຢູ່ແລ້ວວ່າໃນບ້ານເນາະ. ສ່ວນຫຼາຍມັນມີແຕ່ນີ້ ຄັນໄດ້ກໍເຂົາຕັດ. ມີເຫຼັກກໍຕັດອອກຄືເກົ່າ. ຕາມທີ່ສັງເກດເຫັນກໍເຮືອນແຕ່ລະຫຼັງກໍແມ່ນເບິດເນາະ. ແຕ່ວ່າກໍບໍ່ໄດ້ມີຫຼັງໃດທີ່ມັນລົ້ມເອົາໄປຕິ? ໂອ້ຍ ເນາະ ບໍ່ໄປດອກ. ເນາະ ມີແຕ່ແບບນີ້ເພິ່ນນິຍົມກັນເຮັດພີ່ນ້ອງ ແຕ່ວ່າ ເອົາ ແນວໃດກໍແລ້ວແຕ່ເນາະ ໄດ້ຢູ່ດອກ ອັນນີ້ກໍໄດ້. ເອົາ ຂອບໃຈຊ່າງຫຼາຍໆເນາະ. ອັນ ມ້າງເຮືອນເດ້ພໍ່ ບາດນີ້ຊິມື້ໃດ? ເຂົາບຸດສະບາບະ ຖ້າລູກກ່ອນຈັ່ງມ້າງ ລູກໃຫ້ມ້າງມື້ໃດກໍມ້າງ. ຄຳວ່າມື້ອື່ນນີ້ເປັນໄປໄດ້ບໍ່? ຄັນມື້ອື່ນລະຫວ່ານແຕ່ແລງນັ້ນລະຫວ່ານຄົນ. ຫາຄູ່ຫາຄົນເດີ ມື້ແລງເດີ. ເຮົາຂຶ້ນມາຮອບນີ້ແມ່ນໃຫ້ໄດ້ມ້າງ ແລ້ວກໍໃຫ້ໄດ້ຕັ້ງຊົງຕັ້ງເສົາເນາະ. ກຳນັ້ນກໍຫາມື້ຫາວັນ ແລ້ວກໍຍໍໄວ້ເລີຍ. ບໍ່ ແລ້ວມ້າງກໍ ໝົດມ້າງມື້ນີ້ ມື້ອື່ນລະຍໍເລີຍ. ແລ້ວຈຶ່ງຫາມື້ຫາວັນອີກກ່ອນ ມ້າງເຮືອນໃຫ້ມັນແລ້ວກ່ອນເນາະ. ມື້ອື່ນເຊົ້າເນາະ ມ້າງເນາະ. ເຈົ້າ. ມີແຕ່ມື້ແລງນີ້ຫາຄົນໄວ້ຖ້າເດີພໍ່ເດີ ຫາຄູ່ຫາຄົນມາມ້າງເຮືອນຊ່ອຍ ແລ້ວກໍຫາເພິ່ນເຮັດໝ່ອງນອນເຈົ້ານຳແລ້ວ. ອໍ ຕາມພໍ່ນອນຢູ່ໃສກໍໄດ້. ຮະ? ນອນຢູ່ໃສກໍໄດ້ພໍ່. ນອນເຮືອນໝູ່ໄດ້ບໍ່? ເຈົ້າ. ຂໍນອນນຳໝູ່ ເຮືອນພີ່ນ້ອງໄດ້ຢູ່ບໍ່? ເຈົ້າ. ລູກເດ້ຊັ້ນ? ລູກກັບ ລູກຊາຍ ລູກອັນນັ້ນນະ? ລູກຊາຍຜູ້ໜຶ່ງໄປວຽງແລ້ວ ໄປຮັບຈ້າງ. ເອົ້າ ຕອນແລກນີ້ແຫຼະ ໄປມື້ວານນີ້ແຫຼະໄປ. ຍັງຜູ້ໜຶ່ງ ຍັງຜູ້ໜຶ່ງບາດນີ້. ເຈົ້າ. ມີແຕ່ຫານອນນຳໝູ່ຄູ່ໄດ້ຢູ່ເນາະ. ໄດ້. ຢ້ານວ່າປຸກກັນກະຕູບກະຕີບຢູ່ ບໍ່ ບໍ່ປຸກບໍ່? ປຸກກໍຢ້ານບໍ່ໄຫວແລ້ວ. ຕັ້ງກ່ອນຈະປຸກ ຄ່ອຍປຸກ ຄ່ອຍນັ້ນແຫຼະ. ມີແຕ່ໃຫ້ເພິ່ນມ້າງລົງກ່ອນ ຫານອນເຮືອນໝູ່ກ່ອນເນາະ. ແລ້ວຈັ່ງເຮັດອັນນັ້ນກະຕູບນ້ອຍຢູ່. ຫວ່ານໝູ່ ຫວ່ານໝູ່ຄັບ ຄັນມີຄວາມເປັນແບບຫວ່ານໝູ່ ຄັນບໍ່ມີລະມາລົບຂໍມ້າງຜູ້ດຽວແລ້ວກັບລູກ. ເອົ້າ ມັນກໍມ້າງຜູ້ດຽວບໍ່ໄດ້ແລ້ວບໍ່ເນາະ. ຂ້ອຍມ້າງ ແລ້ວມີພິກກິນພິກ ມີເກືອກິນເກືອນັ້ນແລ້ວ ຊ່ອຍກັນເດີເນາະ. ດຽວເຮົາລູກໆຊິຫາຊື້ແນວກິນມາໃຫ້ເນາະ. ຊ່ວງອັນພວກ ຫົກຄົນ ປີ້ງ ພວກລາບ ຫົກຄົນຟຣີມາ. ພວກລາບພວກກ້ອຍຊິຊື້ມາໃຫ້ດອກ ນ້ຳໃນມື້ອື່ນເດີ ຫາຫົກຄົນເຈັດຄົນ ແລ້ວແຕ່ແລ້ວພີ່ນ້ອງເອີຍ. ຫົກຄົນກໍໄດ້ໃຫ້ມ້າງ. ເອົາ ພີ່ນ້ອງເນາະ ອັນນີ້ກໍ ບາດຊິປຸກເສົາ ມື້ໃດລູກມາກໍປຸກມື້ນັ້ນ. ນີ້ແຫຼະພີ່ນ້ອງເອີຍ ໂອ້ ເພິ່ນປະກອບຮຽບຮ້ອຍເບິດແລ້ວເນາະ ແໜ້ນອິງຕິງ. ໂທ້ ເປັນແປງເປັນອັນນັ້ນເບິດແຫຼະພີ່ນ້ອງເອີຍເນາະ ໄວອີ່ຫຼີ ຊ່າງເພິ່ນກໍໄດ້ເນາະ ຈວດຈາດຂະໜາດ ຊ່າງນີ້ກໍໄດ້ພີ່ນ້ອງເອີຍ. ບໍ່ໄດ້ຢູ່ເລີຍນະ ບໍ່ໄດ້ເຊົາເລີຍ. ໄມ້ຍັງບໍ່ເບິດເນາະ ໄມ້ເນາະ. ໂທ້ ເພິ່ນພາກັນກົບໄມ້ເຫຼົາໄມ້ກ່ອນພີ່ນ້ອງເອີຍ. ນີ້ ໂອ້ຍ ອັນທີມຊ່າງຜູ້ໜຶ່ງຄືບໍ່ເຫັນ ເພິ່ນໄປໃສມື້ນີ້? ເອົາລົງມັນໄປລົດນະ. ໂອ້ ເອົາມັນລົງລົດ. ໂອ້ ບໍ່ໄດ້ພັກບໍ່ໄດ້ເຊົາເນາະ ບຸກຕະຫຼອດເລີຍ. ເຫຼົາໄມ້ກົບໄມ້ໄວ້ກ່ອນ ມັນຈັ່ງອັນນ່າ ບໍ່ເຄີກໃນເວລາເຮັດເນາະອ້າຍເນາະ. ເອົາ ພີ່ນ້ອງເອີຍ ເນາະ. ໄມ້ ລາຍການໄມ້ຄົບຢູ່ບໍ່ອ້າຍ? 25 ໜ້າ 10. ຮະ? 25 ໜ້າ 10 ນີ້ກໍມີ. ໄມ້ອັນແຂ້ງ 5 ຄູນ 10 ຍັງຈັກເສັ້ນບາດນີ້ ກະວ່າ ລອງເບິ່ງ ລອງເຮັດເບິ່ງກ່ອນເນາະ ລອງເອົາຂຶ້ນເບິ່ງກ່ອນ ເພາະວ່າມັນມີຮ້ານຂາຍໄມ້ຢູ່ໃກ້ໆນີ້ ມັນບໍ່ພໍແລ້ວກໍໃຫ້ເພິ່ນແລ່ນມາສົ່ງເນາະ. ເຫຼັກຕະປົງຕະປູ ອ້າຍໄປເອົາ ເພິ່ນຈົດບິນໄວ້ແລ້ວເນາະ. ໄດ້ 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 ມີຫຍັງໃຫ້ເພິ່ນລົງບິນໄວ້ເລີຍ. ແປ້ນອັນນີ້ພີ່ນ້ອງເອີຍເນາະ ແປ້ນເພິ່ນກະກົບຮຽບຮ້ອຍແລ້ວເນາະ. ກະກຽມໄວ້ຮຽບຮ້ອຍເນາະ ໄມ້ຕອກຫອກຕາມ ປາໂທ້ ມີແຕ່ອັນຄັກໆ ພີ່ນ້ອງເອີຍ ໄມ້ລາວກໍໄດ້ ບໍ່ມີໄມ້ໂຕໃດຫັກໄດ້ເສຍເນາະ. ມີແຕ່ມື້ແລງກະເກັບອີ່ຫຍັງໄວ້ເດີເນາະ ເກັບເຂົ້າເກັບຂອງ ຕຽມໃສ່ກະໂປງກະເປົາໄວ້ເນາະ. ດຽວ ຍັງແຕ່ໜ້ອຍດຽວ ເອົາໄວ້ໝົດແລ້ວ. ໂອ້ ໂດຍ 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 ຍ້າຍໝົດແລ້ວ. ໂອ້ ທີມຊ່າງເພິ່ນມາແລ້ວ. ໂອ້ ຊ່າງ ສະບາຍດີ. ໂອ້ຍ ມາແຕ່ໃສ? ມາແຕ່ຈົກມັນແຕ່ລົດ. ໂອ້ ກົນມັນນຳ. ແມ່ນ. ເຈົ້າ ພີ່ນ້ອງ ເຮັດນີ້ໄດ໋ ທ່ານ ໄມ້ຕອກຫອກຕາມຍັງໂຕໃດແດ່ ມັນຂາດ ມັນບໍ່ພໍ ເບິ່ງລາຍການໄມ້ເນາະ. ໄມ້ນີ້ນະ 5 ຄູນ 10 ນີ້ບໍ່ພໍ. ຍັງຈັກເສັ້ນເນາະ? ປະມານ 20 ເສັ້ນ. ໂອ້ຍ ຄືຫຼາຍແທ້ເນາະ. ເພາະຂອງເຮົາຕໍ່ກັນ ໂຕທີ່ວ່າໃສ່ອັນໂຕຊິຮອງແປ້ນປູນັ້ນບໍ່? ແມ່ນ. ອໍ ອັນນີ້ອັນຂໍ້ສອງມັນ ມັນກໍໃສ່ໄມ້ 18 ນີ້ ບັດບໍ່ຖືກ ບັດປູ. ແມ່ນໆໆ ມັນກໍຕ້ອງໃສ່ໄມ້ໂຕນັ້ນຢູ່ແລ້ວ ແມ່ນແລ້ວ. ປະມານ 20 ພຸ້ນບໍ່? ແມ່ນ ຂອງເຮົາຕໍ່ເດ້. ຕ້ອງໄດ້ຕັດເນາະ. ແຕ່ກ່ອນບ່າວຈັນກໍສັ່ງພໍດີແລ້ວ ແຕ່ວ່າເອົາລົງອີກ ເອົາອອກອີກ ມັນແພງໂພດ ກໍເລີຍຕັດລົງອີກວ່າຊັ້ນ. ທຳນັ້ນກໍໃຫ້ເພິ່ນມາສົ່ງອີກຢູ່ໃນນີ້ ເອົາໃຫ້ເພິ່ນແກ່ມາໃຫ້ເລີຍກໍໄດ້ເນາະ. ດຽວໝູ່ຄູ່ມາຄົບກ່ອນ ວ່າຜູ້ໃດຊິອອກສ່ວນຕົວໃດແດ່ ພີ່ນ້ອງເອີຍເນາະ. ໄມ້ມີແຕ່ໄມ້ 5 ຄູນ 10 ເນາະ ບໍ່ພໍ. ແລະຄ່ອຍເຮັດໄປ ຕົວໃດມັນບໍ່ປົງບໍ່ພໍກະເອົາໃສ່ ພີ່ນ້ອງເອີຍ ເພາະວ່າຮ້ານໄມ້ມັນຢູ່ໃກ້ຢູ່. ແລະມື້ແລງໃຫ້ທາງພໍ່ເພິ່ນຕຽມເນາະ ຕຽມຄູ່ຕຽມຄົນ ມື້ອື່ນເຊົ້າເນາະ ຊ່ວງ 8 ໂມງ 9 ໂມງເຊົ້າເດີພໍ່ເດີ. ພວກລູກມາແລ້ວກໍພາກັນມ້າງຊ່ອຍກັນເນາະ ມື້ອື່ນ. ເດີ ພີ່ນ້ອງເອີຍ ມ້າງກໍບໍ່ດົນດອກ ມ້າງເນາະ ມ້າງນີ້ມັນບໍ່ຄືເຮັດເດ້ ພີ່ນ້ອງເອີຍ. ຄັນບໍ່ທັນກໍຕັດເອົາເສົານີ້. ກົ້ນເອົາ ກົ້ນເອົາເນາະ ຢ້ານເສຍດາຍໄມ້ ໄມ້ແຂງອັນນີ້ເນາະພໍ່ເນາະ. ແຂງ ແຕ່ວ່າມັນ ມັນດອກ ດອກແລ້ວ. ຈັກປີແລ້ວ ເຮັດຍັງບໍ່ແມ່ນໄມ້ຂະຍຸງບໍ່ນີ້ເນາະ? ໄປເອົາບັດອັນໄວ້ໂຕ ອັນໂຕອັນຖ່າຍໄວ້ນັ້ນ ບັງໃຫ້ໂຕບັງອັນຖ່າຍ. ຊິມາແຕ່ເຊົ້າດອກມື້ອື່ນ ຊິເຂົ້າມາແຕ່ເຊົ້າ. ໄປແລ້ວກໍແມ່ຕັ້ງແຕ່ມື້ນີ້ ໄປຕັ້ງແຕ່ 7 ໂມງ 8 ໂມງນີ້ແຫຼະ. ມ້າງຊ່ອຍກັນມື້ອື່ນພີ່ນ້ອງເອີຍ. ໄມ້ 48 ນີ້ຄືຊິພໍຢູ່ເນາະ. ພໍຢູ່ ໄມ້ 48. ເພາະວ່າບ່າວຈັນສັ່ງມາຄ່ອນຂ້າງຈະຫຼາຍຢູ່ ໄມ້ 48 ຊິບໍ່ພໍກໍຄືອ້າຍເພິ່ນເວົ້າຫັ້ນແຫຼະພີ່ນ້ອງເອີຍ ເພາະວ່າມື້ນັ້ນບ່າວຈັນສັ່ງຫຼາຍຢູ່ໄມ້ໂຕນັ້ນ ແຕ່ວ່າລົດສະເຕັບລົງເນາະ ມື້ນະ ລົດລົງ. ອໍ ອັນນີ້ເພິ່ນຕໍ່ແລ້ວບໍ່ອ້າຍນີ້? ແມ່ນແຫຼະ. ໂອ້ ຈັ່ງພໍ ຈັ່ງຍາວເນາະ. ເພິ່ນຕໍ່ແລ້ວພີ່ນ້ອງ ດຽວເບິ່ງຄືໄມ້ລຳດຽວຊ້ຳເນາະ. ເພິ່ນຕໍ່ຮຽບຮ້ອຍເດ້ພີ່ນ້ອງ ຕໍ່ປະກົບກັນຮຽບຮ້ອຍເນາະ. ປະກົບແໜ້ນໜາພີ່ນ້ອງເອີຍ. ຍັງຂາດອີກປະມານ 20 ເຊັນລາວວ່າພີ່ນ້ອງເອີຍ. ໄມ້ສີຍົວນີ້ກໍໃສ່ນະ 5 ໃນ 10 ເລີຍບໍ່? ໄມ້ສີຍົວຕົວໃດ? ໂຕທັງ ເທິງ. ອໍ ແມ່ນໆ 5 ຄູນ 10 ໂດຍ ເອົາໄມ້ 5 ຄູນ 10 ຫັ້ນແຫຼະ ໄມ້ສີຍົວ. ໃຊ້ໄມ້ຕົວນີ້ກໍມັນບໍ່ພໍ. ມີແຕ່ໄມ້ຕົວນີ້ນັ້ນ ມີແຕ່ເອົາໄວ້ເຮັດອັນບັນໄດ. ໂດຍ ໄມ້ໜ້າ 15 ນີ້. ມີແຕ່ເອົາໄມ້ 5 ຄູນ 10 ເບິດເນາະ ເຮັດສີຍົວ ແລ້ວກະກັບອັນຕົວຮອງ ຕົວເຮົາຊິຕອກແປ້ນເນາະ ຮອງພື້ນຫັ້ນ. ມີແຕ່ 5 ຄູນ 10 ເບິດເນາະ. ລອງເບິ່ງອີກ ມີແຕ່ເຮັດໃຫ້ມັນປະຢັດຫັ້ນແຫຼະ ແຕ່ວ່າໃຫ້ມັນແໜ້ນໜາເນາະ. ໝາຍວ່າໃຫ້ມັນຖິ້ມໜ້ອຍທີ່ສຸດຫັ້ນນະເນາະ. ລອງເບິ່ງ ໄລ່ເບິ່ງ ຕົວໃດມັນບໍ່ພໍອີກກະສັ່ງມາອີກ ເພາະວ່າບ່າວຈັນສັ່ງມາຄ່າວໆ ພີ່ນ້ອງເອີຍເນາະ. ເພາະວ່າເຫັນທາງເຮືອນນ້ອງມາຍນ້ອງທາຍເພິ່ນມັນເຫຼືອຫຼາຍ ກໍເລີຍລົດລົງອີກໜ້ອຍໜຶ່ງ. ພໍດີແລ້ວ ຄຳນັ້ນກໍໄລ່ປະເມີນມາອີກ ໃຫ້ຊ່າງເພິ່ນ ໃຫ້ອັນຮ້ານເພິ່ນມາສົ່ງເນາະ ບໍ່ເປັນຫຍັງ. ຢູ່ໃກ້ໆຢູ່ໄມ້ເພິ່ນກໍໄດ້ ແຕ່ວ່າໄມ້ລາວມັນຈະຢາກຍາວໜ້ອຍໜຶ່ງເດ້ເນາະ ໄມ້ 5 ມີແຕ່ 5 ແມັດ. ນີ້ແຫຼະຫົວໜ້າເພິ່ນສົ່ງມາ. ດຽວໃຫ້ນຳຮ້ານເພິ່ນນີ້ແຫຼະເນາະ ເອົາຮ້ານເພິ່ນ ມັນຢູ່ໃກ້ ດຽວຊິສັ່ງທາງອື່ນບັດມັນໃຊ້ເວລາດົນພີ່ນ້ອງເອີຍ. ໂອ້ຍ ແນວນັ້ນແຫຼະສະພໍເດີ ມື້ອື່ນເນາະ. ດຽວພວກລູກຊິເຂົ້າມາອີກແລ້ວກັນເນາະ. ນ້ອງບຸດບໍ່ຢູ່ຊ້ຳມື້ນີ້ພີ່ນ້ອງເອີຍ ນ້ອງບຸດເພິ່ນໄປຊ່ອຍນ້ອງອັນນັ້ນ ນ້ອງຫົວເຮັດວຽກ. ນັ້ນແຫຼະພີ່ນ້ອງເອີຍເນາະ ມີແຕ່ກະກຽມເດີ ມື້ອື່ນເດີ ດຽວລູກຊິຫາແນວກິນມາໃຫ້ເນາະ. ຕີນເສົາພີ່ນ້ອງເອີຍເນາະ ບ່າວຈັນກໍເອົາງົບໂຕທີ່ຍັງເຫຼືອໃນບ່າວຈັນນີ້ແຫຼະ ຊື້ມາກ່ອນ ເປັນເສົາໃຫຍ່ໆໂລດພີ່ນ້ອງເອີຍເນາະ. ມັນກໍຊິໃຫຍ່ກວ່າເສົາໂຕນີ້ຢູ່ ແຕ່ວ່າພໍດີແຫຼະ ມັນຈັ່ງບໍ່ອັນນັ້ນ ເພາະວ່າມັນ ຄຳວ່າຊິສັ່ງຊ່ຳນັ້ນນະ ມັນຕ້ອງໄດ້ລໍດົນພີ່ນ້ອງເອີຍ. ກໍເລີຍເອົາໂຕໃຫຍ່ມາເລີຍມື້ນີ້ເນາະ ໃຫ້ອັນນ່າຕີນເສົາໃຫຍ່ກວ່າເສົາໜ້ອຍໜຶ່ງວ່າຊັ້ນຊະ. ຈັ່ງໃດກໍຂອບພະຄຸນເບິດສູ່ຜູ້ສູ່ຄົນທີ່ເຂົ້າມາເບິ່ງມາຊົມມື້ນີ້ພີ່ນ້ອງເອີຍເນາະ. ກໍເອົາຕີນເສົາມາໃຫ້ນ້ອງບຸດເພິ່ນແລ້ວພີ່ນ້ອງເອີຍເນາະ. ກໍໃກ້ເຂົ້າມາເຕັມທີ່ເນາະ ບ້ານຂອງນ້ອງບຸດສະບາເຮົາ ແຕ່ກໍຍັງຄົງຍັງຂາດອີກຢູ່ເດີພີ່ນ້ອງເດີເນາະ. ແຕ່ກໍເບິ່ງໄປນຳກັນເນາະ ຊິຂາດຫຍັງແດ່ກໍດຽວຕິດຕາມເບິ່ງນຳກັນອີກແລ້ວກັນພີ່ນ້ອງເນາະ. ແຕ່ວ່າສຳລັບມື້ນີ້ທາງບ່າວຈັນຂໍໂຕລ່ຳລາກ່ອນພີ່ນ້ອງເນາະ. ພົບເຈີກັນອີກຄລິບໜ້າແລ້ວກັນເນາະ. ຄລິບນີ້ທັກທາຍສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ. ເຈີກັນອີກເດີພີ່ນ້ອງຄລິບໜ້າ. ຄລິບນີ້ສະບາຍດີເນາະ. ໂທ້.